ວັນທີ 2 ກໍລະກົດ 2026 ທ່ານນາງ ລິນດາມອນ ສີດາພອນ ຮັກສາການຫົວໜ້າຫ້ອງການສານປະຊາຊົນນະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວຄະດີອາຍາກ່ຽວກັບການສໍ້ລາດບັງຫຼວງສີ່ເລື່ອງ, ຈຳເລີຍທັງໝົດ 17 ຄົນ, ຍິງສອງຄົນ, ເຊິ່ງລວມມີທັງອະດີດພະນັກງານລັດຂັ້ນສູງ ແລະ ນັກທຸລະກິດ. ຄະດີທີໜຶ່ງ ການສໍ້ລາດບັງຫຼວງຢູ່ກະຊວງການຕ່າງປະເທດ, ຈຳເລີຍຫຼັກ ນາງ ສຸກຸນຄຳ ແກ້ວມະໂນ ອະດີດພະນັກງານກະຊວງການຕ່າງປະເທດ, ຂໍ້ຫາສໍ້ລາດບັງຫຼວງ ແລະ ປອມແປງເອກະສານ, ຄຳຕັດສິນລົງໂທດຈຳຄຸກຕະຫຼອດຊີວິດ ພ້ອມປັບໃໝເງິນການຊົດໃຊ້, ຕ້ອງໃຊ້ແທນຄືນເງິນໃຫ້ກະຊວງການຕ່າງປະເທດ ໂຈດທາງແພ່ງ ເປັນເງິນ 6.5 ລ້ານບາດ. ຄະດີທີສອງ ການຮັບໃຫ້ສິນບົນໃນກຸ່ມອະດີດພະນັກງານລັດຂັ້ນສູງ, ຈຳເລີຍອະດີດພະນັກງານຂັ້ນສູງຈາກອົງການກວດກາແຫ່ງລັດ, ທະນາຄານແຫ່ງ ສປປ ລາວ, ກົມກວດກາພັກ ແລະ ພາກສ່ວນອື່ນໆ ລວມແປດຄົນ, ຂໍ້ຫາຮັບສິນບົນ, ໃຫ້ສິນບົນ, ສວຍໃຊ້ຖານະ, ຕຳແໜ່ງ ແລະ ເປັນສື່ກາງ, ຄຳຕັດສິນຈຳຄຸກຕະຫຼອດຊີວິດ ມີທ້າວ ສີທອນ ສຸລິຍະວົງ ອະດີດຫົວໜ້າກົມອົງການກວດກາແຫ່ງລັດ ແລະ ທ້າວ ອອດ ພົນຊຽງດີ ອະດີດຫົວໜ້າກົມທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສິນຈຳຄຸກ 12 ປີ ສາມຄົນ, ຈຳຄຸກ 2 ປີ ສອງຄົນ, ປ່ອຍຕົວພາງແລ້ວ. ສຳລັບທ້າວ ທອງເພັດ ດ້ວງເງິນ ແມ່ນໃຫ້ປະຕິບັດໂທດຕະຫຼອດຊີວິດຕາມຄຳຕັດສິນ. ໃນຄະດີທີສີ່ ການຍຶດຊັບ, ສານສັ່ງຮີບເງິນສົດທີ່ໄດ້ຈາກການກະທຳຜິດຫຼາຍແສນໂດລາສະຫະລັດ, ລົດຫຼູ ແລະ ທີ່ດິນເຂົ້າເປັນຂອງລັດ. ຄະດີອາຍາເລກທີ 738/ຂຕ.ອ ລົງວັນທີ 23 ມິຖຸນາ 2022 ລະຫວ່າງຫົວໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນເປັນໂຈດ, ທະນາຄານສົ່ງເສີມກະສິກຳສຳນັກງານໃຫຍ່ເປັນໂຈດທາງແພ່ງ, ນາງ ດວງມາລີ, ທ້າວ ສີອຸລາ ຮອນມີໄຊ, ທ້າວ ສິງອຸລາ ຮອນມີໄຊ, ທ້າວ ສອນເພັດ ແທນຄຳດີ ເປັນຜູ້ຕາງໜ້າໂຈດທາງແພ່ງ, ທ້າວ ສຸກ ວຽງສຸກ ສິມມະກອນ ອາຍຸ 54 ປີ ສັນຊາດລາວ, ອາຊີບພະນັກງານ, ປັດຈຸບັນຢູ່ບ້ານທົ່ງຂັນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເປັນຈຳເລີຍໜຶ່ງ. ຖືກຫາວ່າການສໍ້ລາດບັງຫຼວງ ແລະ ການປອມແປງເອກະສານ, ຖືກກັກຕົວວັນທີ 23 ກຸມພາ 2021, ສະຖານທີ່ກັກຂັງ ຄ້າຍຄຸມຂັງນາຂ່າ. ທ້າວ ດວງຕາ ຫານຸວົງ ອາຍຸ 46 ປີ, ສັນຊາດລາວ, ອາຊີບນັກທຸລະກິດ, ປັດຈຸບັນຢູ່ບ້ານໂພນສີ ເມືອງປາກຊັນ ແຂວງບໍລິຄຳໄຊ ເປັນຈຳເລີຍສອງ. ຖືກຫາວ່າການສໍ້ໂກງຊັບຂອງລັດ, ການໃຊ້ສິນບົນ ແລະ ການໃຊ້ເອກະສານປອມ. ຖືກກັກຕົວວັນທີ 23 ກຸມພາ 2021, ສະຖານທີ່ກັກຂັງ ຄ້າຍຄຸມຂັງນາຂ່າ. ນາງ ຄຳແພງ ວິຈິດວົງສາ ອາຍຸ 58 ປີ, ສັນຊາດລາວ, ອາຊີບນັກທຸລະກິດ, ປັດຈຸບັນຢູ່ບ້ານຫຼັກຫີນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເປັນຈຳເລີຍສາມ. ຖືກຫາວ່າການສໍ້ໂກງຊັບຂອງລັດ ແລະ ເປັນສື່ກາງໃນການໃຫ້ສິນບົນ, ບໍ່ຖືກກັກຕົວ. ທ້າວ ບຸນລ້ອມ ພົງຈະເລີນ ອາຍຸ 61 ປີ, ສັນຊາດລາວ, ອາຊີບພະນັກງານ, ປັດຈຸບັນຢູ່ບ້ານດອນຕິ້ວ ເມືອງໄຊທານີ ນະຄອນຫຼວງວຽງຈັນ ເປັນຈຳເລີຍສີ່. ຖືກຫາວ່າການສໍ້ລາດບັງຫຼວງ ແລະ ການປອມແປງເອກະສານ, ຖືກກັກຕົວວັນທີ 23 ກຸມພາ 2021, ສະຖານທີ່ກັກຂັງ ຄ້າຍຄຸມຂັງນາຂ່າ. ສີ່ ຄະດີອາຍາເລກທີ 397/ຂຕ.ອ ລົງວັນທີ 2 ເມສາ 2025, ຄຳຕັດສິນເລກທີ 601/ຂຕ.ອ ລົງວັນທີ 1 ກໍລະກົດ 2026 ລະຫວ່າງຫົວໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນເປັນໂຈດ, ກະຊວງການເງິນຕາງໜ້າໂດຍທ້າວ ບຸນມາ ວໍລະສານ ເປັນໂຈດທາງແພ່ງ ໜຶ່ງ, ບໍລິສັດລັດວິສາຫະກິດໄຟຟ້າລາວ ຕາງໜ້າໂດຍທ້າວ ບຸນຍົງ ໄວຍະສອນ ເປັນໂຈດທາງແພ່ງ ສອງ, ທ້າວ ອະພິຊາດ ວັນນະກຸນ ອາຍຸ 55 ປີ ເຊື້ອຊາດ ແລະ ສັນຊາດໄທ, ສາສະໜາພຸດ, ຖືພາສປອດເລກທີ AC2770177, ອາຊີບນັກທຸລະກິດ, ປັດຈຸບັນຢູ່ບ້ານບາງແຂນ ເມືອງນົນທະບູລີ ແຂວງນົນທະບູລີ, ເຮືອນເລກທີ 20 ຖະໜົນພິບູນສົງຄາມ 22 ແຍກ 11/2 ລາຊະອານາຈັກໄທ ເປັນຈຳເລີຍໜຶ່ງ ຖືກຫາວ່າສໍ້ໂກງຊັບຂອງລັດ ຫຼື ລວມໝູ່ ສໍ້ລາດບັງຫຼວງ, ປອມແປງເອກະສານ ແລະ ສິນບົນ. ຖືກກັກຕົວວັນທີ 3 ກັນຍາ 2023 ສະຖານທີ່ກັກຕົວຄ້າຍຄຸມຂັງຊົ່ວຄາວນາຂ່າ. ທ້າວ ທອງເພັດ ດວງເງິນ ອາຍຸ 62 ປີ ເຊື້ອຊາດ ແລະ ສັນຊາດລາວ, ອາຊີບພະນັກງານບຳນານ, ອະດີດຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ, ປັດຈຸບັນຢູ່ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ ເປັນຈຳເລີຍສອງ. ທ້າວ ພອນວິໄຊ ພົມພິພັກ ອາຍຸ 54 ປີ ເຊື້ອຊາດ ແລະ ສັນຊາດລາວ, ອາຊີບພະນັກງານບຳເໜັດ, ອະດີດຮອງຫົວໜ້າໂຄງການກໍ່ສ້າງເຂື່ອນໄຟຟ້ານ້ຳຫີນບູນ ລັດວິສາຫະກິດໄຟຟ້າລາວ, ປັດຈຸບັນຢູ່ເຮືອນເລກທີ 235 ໜ່ວຍ 23 ບ້ານທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເປັນຈຳເລີຍສາມ. ຖືກຫາວ່າສໍ້ລາດບັງຫຼວງ, ໃຊ້ຖານະຕຳແໜ່ງ, ສິດ ແລະ ໜ້າທີ່ຮັບສິນບົນ. ຖືກກັກຕົວວັນທີ 19 ກໍລະກົດ 2024 ສະຖານທີ່ກັກຕົວຄ້າຍຄຸມຂັງຊົ່ວຄາວໂພນຕ້ອງ. ທ້າວ ສາຍສະໜິດ ພູນສະຫວັນ ອາຍຸ 67 ປີ ເຊື້ອຊາດລາວ, ສັນຊາດລາວ, ອາຊີບພະນັກງານບຳນານ, ອະດີດຫົວໜ້າຝ່າຍກໍ່ສ້າງເຂື່ອນລັດວິສາຫະກິດໄຟຟ້າລາວ, ປັດຈຸບັນຢູ່ໜ່ວຍ 39 ບ້ານແສງສະຫວ່າງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປັນຈຳເລີຍສີ່. ທ້າວ ຄຳບຸນ ຈັນທະນາສິນ ອາຍຸ 68 ປີ ເຊື້ອຊາດ ແລະ ສັນຊາດລາວ, ອາຊີບພະນັກງານບຳນານ, ອະດີດຫົວໜ້າໂຄງການກໍ່ສ້າງເຂື່ອນໄຟຟ້ານ້ຳຫີນບູນ ລັດວິສາຫະກິດໄຟຟ້າລາວ, ປັດຈຸບັນຢູ່ເຮືອນເລກທີ 320 ໜ່ວຍ 24 ບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປັນຈຳເລີຍຫ້າ. ຖືກຫາວ່າສໍ້ລາດບັງຫຼວງ, ສົມຮູ້ຮ່ວມຄິດ, ໃຊ້ຖານະຕຳແໜ່ງ, ສິດ ແລະ ໜ້າທີ່. ຖືກກັກຕົວວັນທີ 19 ກໍລະກົດ 2024 ສະຖານທີ່ກັກຕົວຄ້າຍຄຸມຂັງຊົ່ວຄາວໂພນຕ້ອງ. ພາຍຫຼັງທີ່ໄດ້ຮັບຄຳສັ່ງຟ້ອງຂອງຫົວໜ້າໄອຍະການປະຊາຊົນນະຄອນຫຼວງວຽງຈັນແລ້ວ, ຄະນະສານອາຍາຂອງສານປະຊາຊົນນະຄອນຫຼວງວຽງຈັນ ກໍໄດ້ນຳເອົາຄະດີມາຄົ້ນຄວ້າຕາມກົດໝາຍ, ຈຶ່ງໄດ້ນຳເອົາຄະດີດັ່ງກ່າວອອກມາພິຈາລະນາໃນທີ່ປະຊຸມສານ. ຜ່ານການຄົ້ນຄວ້າບັນດາຂໍ້ມູນ, ຫຼັກຖານ ແລະ ຜົນໄຕ່ສວນຂອງກອງປະຊຸມສານຢ່າງລະອຽດຖີ່ຖ້ວນຮອບດ້ານ ແລະ ພາວະວິໄສແລ້ວ, ຈຶ່ງໄດ້ຕັດສິນດັ່ງນີ້. ໜຶ່ງ, ຄະດີເລກທີ 215/ຂຕຈອ ລົງວັນທີ 13 ກຸມພາ 2023 ຕາມຄຳຕັດສິນເລກທີ 600/ຂຕຈອ ລົງວັນທີ 1 ກໍລະກົດ 2026 ລົງໂທດຕັດອິດສະຫຼະພາບນາງ ສຸກຄຸນຄຳ ແກ້ວມະໂນ ຈຳເລີຍ ຕະຫຼອດຊີວິດ ແລະ ປັບໃໝຂອງເງິນຈຳນວນ 1% ຂອງຈຳນວນ 11,510,000 ບາດ, ໃຫ້ນາງ ສຸກຄຸນຄຳ ແກ້ວມະໂນ ຈຳເລີຍ ຮັບຜິດຊອບໃຊ້ແທນເງິນຈຳນວນ 6,512,107.69 ບາດ ຄືນໃຫ້ແກ່ກະຊວງການຕ່າງປະເທດ ໂຈດທາງແພ່ງ. ສຳລັບຄະດີທີສີ່ ການສໍ້ລາດບັງຫຼວງໂຄງການເຂື່ອນໄຟຟ້າ ລັດວິສາຫະກິດໄຟຟ້າລາວ, ຈຳເລີຍທ້າວ ອະພິຊາດ ວັນນະກຸນ ນັກທຸລະກິດໄທ ແລະ ອະດີດຜູ້ບໍລິຫານລະດັບສູງຂອງລັດວິສາຫະກິດໄຟຟ້າລາວ ແລະ ອີກສີ່ຄົນ ລວມມີ ທ້າວ ທອງເພັດ, ທ້າວ ພອນວິໄສ, ທ້າວ ສາຍສະໜິດ ແລະ ທ້າວ ຄຳບົນ ຂໍ້ຫາສໍ້ໂກງຊັບຂອງລັດ, ສວຍໃຊ້ຕຳແໜ່ງໃຫ້ ແລະ ຮິບສິນບົນ, ຄຳຕັດສິນຈຳຄຸກລົງໂທດຕະຫຼອດຊີວິດທັງຫ້າຄົນ. ການຊົດໃຊ້ນັກທຸລະກິດໄທຈຳເລີຍໜຶ່ງ ຕ້ອງໃຊ້ແທນຄ່າຄວາມເສຍຫາຍລວມກວ່າ 24.8 ລ້ານໂດລາສະຫະລັດ ໃຫ້ລັດວິສາຫະກິດໄຟຟ້າລາວ, ການຍຶດ ແລະ ອາຍັດຊັບສິນ, ປະກາດຂາຍຊັບສິນ, ບັນຊີເງິນຝາກ 10 ບັນຊີ, ທີ່ດິນ 11 ຕອນ ແລະ ລົດຂອງນັກທຸລະກິດໄທ ແລະ ພັນລະຍາ ເພື່ອຊົດໃຊ້. ຖ້າມູນຄ່າບໍ່ພຽງພໍ ແມ່ນໃຫ້ອາຍັດຊັບສິນຂອງອະດີດພະນັກງານລັດວິສາຫະກິດໄຟຟ້າລາວທັງສີ່ຄົນ ມາຂາຍໃຊ້ແທນຕື່ມ, ພ້ອມທັງຮິບເງິນສິນບົນຫຼາຍກວ່າ 1 ລ້ານໂດລາສະຫະລັດ ເຂົ້າເປັນຂອງລັດ.